ສະບາຍດີທ່ານຜູ້ຊົມເນາະ ຕໍ່ຈາກຄລິບ EP ທີ່ແລ້ວ ຕອນນີ້ຂອງກິນກໍໃກ້ຈະສຸກແລ້ວພີ່ນ້ອງເອີຍ. ຈັ່ງຊີ້ແຫຼະ ຂອງກິນໃກ້ຈະສຸກແລ້ວ ຫອມແລ້ວເນາະ. ຈັກໜ້ອຍກໍກິນ. ອັນນີ້ຂອງຜູ້ໃດລະນີ້? ຂອງແມ່ນົກຕິ? ສາວນົກຂົ້ວກຳລັງຈະສຸກແລ້ວ. ໂອ້ ຫອມບໍ່ ຫອມບໍ່? ຄຳນ້ອຍເຂົ້າຫ້ອງໃດ ນ້ອງເຫັນບໍ່? ເບິ່ງມື້ເຊົ້ານີ້ພາກັນໄດ້ຊີ້ອັນໄມ້ຊີ້ແຂ້ວຄຳນ້ອຍພີ່ນ້ອງເອີຍ. ບ່າວຄຳນ້ອຍເຂົ້າຫ້ອງນ້ຳແລ້ວມັນໄປໃສ່ໄມ້ຊີ້ແຂ້ວບ່າວບຸນນຳກັບສາວນົກຊີ້ພີ່ນ້ອງເອີຍ ຊີ້ໝົດທັງສອງອັນເລີຍພີ່ນ້ອງເອີຍ. ເບິ່ງສະບູກໍໄປທາກົ້ນ ແຖວກໍບໍ່ຮູ້ ສະບູລ້າງໜ້າໄປຫາກົ້ນ. ເບິ່ງອັນ ໄດ້ຊີ້ແຂ້ວຮ່ວມມັນບ່າວຄຳນ້ອຍພີ່ນ້ອງເອີຍ ໂຄດສຸດຄວາມຄັກ ແຂ້ວຈົນເຫຼືອງໄປນຳເລີຍພີ່ນ້ອງເອີຍດຽວນີ້. ນົວໆ ເລີຍບໍ່? ຕອນນີ້ກຳລັງສຳເລັດການໃນການຂົ້ວ ຂົ້ວໝີ່ໃຫ້ທາງເຈົ້າຜູ້ເຖົ້າຜູ້ແກ່ເພິ່ນກິນ. ຫອມງ່ອຍໆກັນແລ້ວ ເຮົາເຂົ້ານັ້ນກິນແລ້ວ ແລ້ວເຮົາກໍຈຶ່ງໄປນັ້ນເນາະ ໄປກູ້ນັ້ນເນາະ ກູ້ຢາ. ຈັກ ພໍແລ້ວບໍ່? ຢາໃສ? ພຸ້ນນະ ບໍ່ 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 ມັນໝົດ ບໍ່ ໝົດ ມັນໝົດນະ ໃຫ້ມັນໃສ່ນະ ຊື້ໃໝ່. ຮະ ກໍເອົາໄປປ່າເລີຍ ມັນອີ່ຫຼີຕິ? ເອົາໄປປ່າເລີຍ ຢູ່ພຸ້ນຍັງມີຕິ ຢູ່ໃສ? ນຳ ນຳ ເອົາໝົດແລ້ວ ໝົດແລ້ວ ໝົດແລ້ວ ຂຶ້ນມາແລ້ວພີ່ນ້ອງເອີຍ. ນີ້ ໂອ້ ນັ້ນນີ້ ໂອ້ ປັບໝາກສິບ ນັ້ນນີ້ນະ. ເອີຍ ມາ ໄປນັ່ງພຸ້ນເລີຍ. ໂອ້ຍ ຍ່າງກໍຄືວ່າເຊ ຄືວ່າເມົາເຫຼົ້າແມ່ນແນວໃດວະ? ໂອ້ ໂນ່ ໂນ່ ນັ່ງ ໂອ້ ຂຶ້ນພູສ່ຳນີ້ກໍເມື່ອຍ. ຕົ້ນຊາດເດ້ເນາະ ຄັນລູກບໍ່ເຫັນຈັກຊິພາກັນໄປໃສ ຢູ່ໃສເນາະ. ເມື່ອຍ ໂອ້ ຂຶ້ນພູນີ້ກໍເມື່ອຍ. ເຮັດມັນນ້ອຍໆ ອາດຈະມີພັກສອງເທື່ອມັນ ເອີ ບໍ່ໄດ້ເຈ້ຍກັນຂຶ້ນມາແຕ່ມື້ນີ້ນະ ເຈ້ຍແຕ່ມື້ນັ້ນຫັ້ນ. ມານັ່ງ ອ້າວ ເຈິ້ມເທິງແມເຮີ້ຍ ຍັງເຕີມເທິງ ປ້າຕິກເນາະ ປ້າເສີ ເປີ ພີ່ນ້ອງ ຂຶ້ນພູນັ້ນນີ້ກໍເມື່ອຍ ກໍຂະຍ້ອນຄັນວ່າ ຄັນແມ່ນ ຈະນອນຢູ່ບ່ອນຕູບເຮົາເຮັດນະ ນັ່ງຢູ່ຫັ້ນກໍໄດ້ ມັນຢາກບ້ານເຈັບໝົດ ຍ່າງຂຶ້ນມາເຈັບນີ້. ຄັນແມ່ເຖົ້າມີໄປພຸ້ນຕື່ມນີ້ ລຸບເລີຍແຫຼະພີ່ນ້ອງເອີຍເນາະ. ນີ້ຂະໜາດຍ່າງຂຶ້ນມາຍັງເຈັບຂ້າງເຈັບຂາແລ້ວ ເຕະຖົງບັກໃຫຍ່ໆໄປຕາມມື້ນັ້ນ ຍັງພະຍາຍາມ ຍັງພະຍາຍາມໄປເນາະ ບໍ່ລອດເນາະ. ເຂົາຍົກຍັງຂຶ້ນສາມຖົງ ຄຳໜັກ. ໄອ້ຈອມກໍບໍ່ຢາກໄປ ໄປ ຕິດລືມ ລືມ ໄປທຸກໄປ ນີ້ແຫຼະ ຢາກໃຫ້ຢູ່ບ້ານຢູ່ເຮືອນນີ້ແຫຼະ. ເອົ້າ ອາຕູ້ເຮັດຫຍັງ? ຊິນອນແລ້ວ ແມ່ ຂອງກິນອອກແລ້ວ ແລ້ວກໍນ້ອງຢ່າຟ້າວນັ້ນເທື່ອ. ເຮັດຫຍັງ? ປ່ຽນໂສ້ງ ກົ້ນແມ່ນຫຍັງກໍ ອີໝອຍຕິ ຢ່າເຮັດຕິ ບ່ອນນອນເນາະ ກົ້ນອີໝອຍ. ສາວລີເອີຍ ຮຸ່ງພັດທະນາເດ້ ບອກໄປກົ້ນຢູ່ຫ້ອງນ້ຳພຸ້ນ. ກົ້ນ ແລ້ວເບິ່ງ ກົ້ນຢູ່ໃນນີ້ ບໍ່ ມັນກົ້ນໃນນ້ຳ ກົ້ນເຮືອນຕົວເອງພຸ້ນນະ. ຕອນນັ້ນຈັບມີ ດຽວນີ້ບໍ່ມີ ຄືເດັກນ້ອຍ ໄປມາຂອງຫວານ ຈັບບໍ່ມີ. ສຳລັບ ຕອນນັ້ນຈັບຄືວ່າມີຫຼາຍ ດຽວນີ້ຈັບ ໂອ້ຍ ບໍ່ມີແລ້ວ ຄືເດັກນ້ອຍ. ສາດແມ່ນໄອ້ເຟືອງ. ເອົາ ຊິເບິ່ງ ກິນຫຍັງວະ ອັນນີ້ນະ ເຮີ ກິນເຂົ້າໜົມ ຊິມເດີ. ໂດຍ ປ້າມັນໄປທອດປາກນູນ ມັນຈະໄປເນາະ ມັນໄປທອດປາກນູນ ຄືເນາະ ພໍ່ແມ່ເດ້. ພໍ່ແມ່ ສ່ວນຫຼາຍແມ່ນພໍ່ແມ່ ບໍ່ດີຄືພໍ່ ມັນດ່າບັກຫຼອດ ວ່າບັກຫຼອດບໍ່ດີຄືພໍ່. ມັນຈົ່ມແຕ່ວ່າຢາກກິນອັນນັ້ນ ກິນປູ ກິນປູດຽວນີ້. ຂ້ອຍລືມໄປການປູ. ເອີຍ ໄປການປູຢູ່ຫ້ວຍແກ້ວໄດ້ຫຼາຍຄັກ ມັນສຸດເລີຍ. ເຂົາໄປການເອົາສອງໂຕມາກິນ. ພໍ່ເຖົ້າຈັນເອີຍ ເອົາມີໃຫ້ອັນແມ່ເຖົ້າແພດເດ້. ແບບວ່າຄືວ່າແຫຼະເນາະ ອ້າຍເນາະ ຊື້ໄຂ່ກໍກິນໝົດບາດດຽວ ແຕະໜຶ່ງກໍມື້ໜຶ່ງກຸ້ມບໍ່? ກິນປາແຂນປາດຸກ. ເອົາຕື່ມອັນໜຶ່ງລູກ ເອົາສອງອັນໃຫ້ແມ່ເຖົ້າແພດ. ປາດຸກນີ້ຕົ້ມເຕັມຜາເລີຍເດ້ ກິນ ເອີຍ ຍອມ ບໍ່ຮູ້ປະຢັດ ບໍ່ຮູ້ກິນຫຼາຍ. ມີຫຼາຍກິນ ມີຫຼາຍກິນຫຼາຍ ບໍ່ມີລະອົດ ບໍ່ມີລະອົດໄດ້ນະເຈົ້ານີ້. ລູກ ເອົາໃຫ້ລູກ ລູກບໍ່ຕ້ອງໂຍນເດີ ຄ່ອຍໃຫ້ຜູ້ເຖົ້ານະ ຢ້ານບາບລູກ. ຄ່ອຍໃຫ້ ອັນນັ້ນລູກເອົາໄວ້ ລູກເອົາໄວ້ຕົ້ມກິນໄດ້. ເຈົ້າເຮັດຫຍັງ? ເຈົ້າເຮັດຫຍັງ? ແກ່ໂສ້ງແກ່ເສື້ອນຸ່ງ ເອົາກະແປງເສື້ອນີ້ ເບິ່ງເຂົາຖ່າຍຄລິບເຕັ້ນນຸ່ງເກງ. ອ້າຍຄຳນ້ອຍໄປໃສລະ? ເອີ້ນອ້າຍຄຳນ້ອຍມາກິນນຳເດ້. ຄຳນ້ອຍເອີຍ ຄຳນ້ອຍ ກຽມມາກິນນີ້ເດີ ກິນໝີ່ເດີ. ປາດໂທ້ ນົກພຸ້ນນະ ລຸກຕື່ນເຊົ້າພີ່ນ້ອງເອີຍ ນົກເຕັມຫ້ອງ ນົກເຂົາ ນົກຂີ້ໝິ່ນແຮງຫຼາຍພີ່ນ້ອງເອີຍ ນົກຂີ້ໝິ່ນເນາະ ມື້ເຊົ້ານີ້ເຕັມນີ້ເລີຍ ນົກຂີ້ໝິ່ນ ບໍ່ຮູ້ວ່າທາງຝັ່ງໄທເອີ້ນນົກອີ່ຫຍັງພີ່ນ້ອງ ໂຕເຫຼືອງໆຫັ້ນນະ. ສະໄໝ ໂອ້ ຄົບຮອບ ເມື່ອ 3 ປີທີ່ແລ້ວທີ່ບ່າວບຸນນຳໄປຊຸມກົກໝາກໄຮເນາະ ຫຼືວ່າກົກໝາກໄຊພີ່ນ້ອງເອີຍ. ນົກຂີ້ໝິ່ນ ໂອ້ ທຸກຄົນຫຼາຍ ຮອດເດືອນ 11 ແລ້ວເດ້. ໂອ້ ກົມອຸຕຸນິຍົມແຈ້ງອີກແລ້ວພີ່ນ້ອງເອີຍ ມື້ວັນທີ 7 ຫາວັນທີ 9 ນີ້ ພາຍຸເຂົ້າອີກແຫຼະ. ຈັກເປັນຈັ່ງໃດບໍ່ຮູ້ເລີຍ ປີນີ້ເປັນປີຫຍັງບໍ່ຮູ້ເລີຍ ຍັງວ່າຝົນບໍ່ໝົດຈັກເທື່ອພີ່ນ້ອງເອີຍ ຈົນເຂົ້າໜ້າໜາວແລ້ວນີ້ນະ. ໂລກເຮົານີ້ປ່ຽນແປງພີ່ນ້ອງເອີຍເນາະ ປ່ຽນແປງຫຼາຍແລ້ວດຽວນີ້ ບໍ່ຄືເກົ່າແລ້ວໂລກເຮົານີ້. ນັ້ນແຫຼະພີ່ນ້ອງ ຄົນເຮົາຮັກກັນຕອນມີລົມຫາຍໃຈພີ່ນ້ອງເອີຍ ບໍ່ຮູ້ວ່າຜູ້ໃດຊິຈາກກັນໄປມື້ໃດພີ່ນ້ອງ. ຄວາມດີເທົ່ານັ້ນເດີພີ່ນ້ອງທີ່ຈະຕິດຕົວ ຄວາມດີຄວາມຊົ່ວເທົ່ານັ້ນທີ່ຈະຕິດຕົວໄປເນາະ. ທຳດີບຸນກໍຕິດຕົວໄປນຳ ທຳບາບຊົ່ວກໍຕິດ ຄວາມຊົ່ວກໍ ທຳຊົ່ວກັບຄວາມບາບກໍຕິດຕົວໄປນຳ ຈັ່ງຊັ້ນແຫຼະພີ່ນ້ອງເອີຍ. ຢູ່ບັນຍາກາດທີ່ ລໍ ເບິ່ງ ໄປເອີ້ນບ່າວຄຳນ້ອຍກ່ອນ. ແກ້ວນີ້ຢ່າສຸຖິ້ມໃສ່ກອງໄຟເດີ. ສອງແມ່ລູກເພິ່ນລ້າງຖ້ວຍກ່ອນພີ່ນ້ອງເອີຍ. ຈອມລ້າງຖ້ວຍຊ່ອຍ ນີ້ນະ ເທີນີ້ ໂອ້ ກະຮູ້ລ້າງຖ້ວຍລ້າງບ່ວງຊ່ວຍແມ່ນົກແລ້ວ ເປັນສາວແລ້ວ. ສາວແລ້ວເດ້ເນາະ ເປັນສາວກາງຄືນ ຊື່ນຊົມຄວາມເຈັບລະທົມຂົມຂືນ ເປັນສາວກາງຄືນ ລຳບາກຍາກນັກໜາ ຖືກສັງຄົມກ່າວຂານປະນາມນິນທາ. ນາ ນຳກ່ອນເດີ. ອ້າວ ຍັງບໍ່ລ້າງມືລູກ. ເຂົາຫາວ່າຜູ້ຍິງກາງຄືນບໍ່ດີ. ອ້າຍຄຳນ້ອຍຂຶ້ນມາເລີຍ. ນີ້ແຫຼະພີ່ນ້ອງ ມີອັນໃດກໍແບ່ງກັນສູ່ກັນກິນນີ້ແຫຼະ ຄືຄອບຄົວດຽວກັນພີ່ນ້ອງເອີຍ. ຄອບຄົວໃຫຍ່. ນາງຕິກໄປປ່າແລ້ວ ບໍ່ຄອບບໍ່ລາ ໄປເມື່ອຍເພິ່ນຊິມາເນາະ. ປາໂທ້ ອ້າຍ ພຸ້ນນະ ນົກບັກຫຼາຍພຸ້ນນະ. ອັນນີ້ມັນນົກຫຍັງຫວາ? ນົກແອ່ນໃຫຍ່ນີ້ ນີ້ນະ ມັນຮ້ອງແອດນີ້ນະ. ໂອ້ ນົກແອ່ນໃຫຍ່ເດ້ອ້າຍ. ບໍ່ ມັນມີສອງຊະນິດ. ອັນນີ້ຊະນິດນ້ອຍ ຊະນິດໃຫຍ່ມັນກໍໃຫຍ່ ຊະນິດໃຫຍ່ມັນໃຫຍ່ ອັນນີ້ມັນນ້ອຍ. ໄດ້ຍິນມັນຮ້ອງແອະ ແອະ ແອະ. ອັນນີ້ຊະນິດນ້ອຍ. ນົກແຊວ ອັນນີ້ກໍນົກແຊວຊະນິດນ້ອຍ. ບໍ່ແມ່ນຊະນິດນົກນ້ອຍ ນົກນ້ອຍນີ້. ມ່ວນເດ້ນົກເນາະ ເນາະ ໄປໃສກໍບໍ່ຄືບ້ານເຮົາເນາະ. ໂອ້ ຢູ່ບ້ານຂຶ້ນໄປພຸ້ນນິດດຽວ ພຸ້ນນະພີ່ນ້ອງເອີຍ ປອດ ຝູງນົກພີ່ນ້ອງເອີຍ ມາໃຫ້ເຮົາໄດ້ຊົມນີ້. ໂອ້ ຄັນເຮົາມີກົກໄຮກ່ອນ ມະນາວມາລະ ເຂົາຈະຕັດເອົາກົກໄຮຢູ່ພຸ້ນມາປູກກ່ອນ. ມີກີ່ຄົນ? ມີຢູ່ເບິ່ງ ໜຶ່ງ ແຖວກໍກິນນຳກັນໝົດແລ້ວເນາະ ໜຶ່ງ ນ້ອງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຄຳເກົ້າຄູນກັນ. ພີ່ນ້ອງ ເບິ່ງຄລິບຕໍ່ໄປກັນເນາະ ຄລິບນີ້ກໍຍາວພໍສົມຄວນແລ້ວພີ່ນ້ອງເອີຍ ວ່າກັນໃນຄລິບຕໍ່ໄປ. ຄລິບນີ້ບ່າວນຳຂໍອະນຸຍາດກ່າວຄຳວ່າ ສະບາຍດີ.